ພິທີເຊີນພະເວດສັນດອນເຂົ້າເມືອງບ້ານໂຄກທົມ. ເຂົ້າເມືອງເຮົານັ້ນລະລູກເອີຍ ແຕ່ກະຊິແກງແຫງກະຊິຢາດອກ ຄືເມຍບ້ານເມຍເຮືອນເຮົາ ກະຂົນແຂ້ງກະພໍຫ້ອຍປາ ຂົນຂາກະພໍຫ້ອຍຂຽດ ຂົນຂີ້ຕະແລກະພໍປຽດໃສ່ໆພຸ້ນລະ ເພາະວ່າມາບຳເພັນສ້າງ ບຳເພັນພຽນຢູ່ກາງປ່າ ກັບຄືນໄປບໍ່ໄດ້ດອກ ຄືກັນພໍໄດ້ແລ້ວ ໄປແລ້ວກະຄືຊິຄືເກົ່າຫັ້ນລະ ໝາເຄີຍຂີ້ໃສ່ກໍຫຍ້າ ມັນກະຊິຂີ້ຄືເກົ່າລະ ບໍ່ໄປດອກ ໄປບໍ່ໄດ້ດອກ ຄືເມຍເຮົາຊະ ຄືເມຍບ້ານເມຍເຮືອນເຮົາຊະ ໃຫ້ໃຜເຊີນເນາະ. ສອງກັນຫາຈາລີໄປທາງພຸ້ນເຫັນນາງແດ່ບໍ່ ເພາະວ່າລູກໄດ້ທານທອດໃຫ້ພາມເຖົ້າຕັ້ງແຕ່ດົນແລ້ວເດ້. ເຫັນຢູ່ ກະພາມານຳກັນນີ້ລະ ກັນຫາຈາລີກະໄດ້ ແມ່ພຸດທະດີກະມາ. ໂອ້ ປະຕູໂຕ ມາຮອດ ຫົກກະສັດເຈີກັນ ປາກົດວ່າສະຫຼົບສະໄຫຼລອງໄຫຼ ໄຟນ້ຳຈາກເທິງຟ້າ ເທວະດາເຫັນລະພະ ໂອ້ ບາດນີ້ຈັ່ງຟື້ນຂຶ້ນມາ ຈາກນ້ຳຝົນນ້ຳຟ້າ ໂອ້ຍ ບໍ່ປານເພິ່ນກໍຈະໃຫ້ນຳ ມາອ່ອນຊ້ອນເດ້. ໂອ້ຍ ລູກເອີຍ. ເອີຍ ກູເອີ້ນເຊົາໄຫ້ແຕ່ດົນ. ປາກົດວ່າທັງຫົກກະສັດເຈີກັນສະຫຼົບສະໄຫຼ ຝົນບົກກະພັນລົງມາກະຟື້ນຄືນມາ ຖາມຂ່າວທຸກສຸກກັນເປັນໄປທຳມະດາ ໄປຈັ່ງໃດມາຈັ່ງໃດ ໂອ້ໂຫ ບໍ່ແມ່ນໄມ້ຕົວນີ້ລະ. ເອີຍ ດຽວນີ້ສັນໃດແລ້ວຈຶ່ງເດີນທາງມາຮອດເນາະ ພະເຈົ້າແມ່. ວ່າຊິມາເຊີນເອົາພະເວດສັນດອນກັບມາທີນີ້ເຂົ້າກັບຄືນເມືອບ້ານເມືອເຮືອນເຮົາພຸ້ນລະລູກ. ເຮັດຈັ່ງໃດ ຢູ່ບ້ານຢູ່ເມືອງມັນກະແຫ້ງແລ້ງເດ້ ພະເວດສັນດອນກັບມາທີນີ້ມາຢູ່ປ່າ ແມ່ກະຈິ ແນວມາອ້ອຍກະຕາມສ້າງເຖາະ ແມ່ນເອົາເຂົ້າມາສ້າງມາຈ້າງກະບໍ່ເອົາດອກລູກ ໄດ້ມາຢູ່ພີ້ແລ້ວ ໄດ້ມາຈຳສິນສ້າງບຳເພັນພຽນປາລະເມດ ຢູ່ທີ່ ໄປບໍ່ໄດ້ດອກແມ່ ໄປບ້ານເຮົານີ້ລ້ວນແລ້ວຕັ້ງແຕ່ມີກາມກິເລດຕັນຫາຕ່າງໆນານາ ບໍ່ວ່າຊິເປັນໝູ່ຂີ້ເຫຼົ້າຂີ້ຢາມາກມາຍກ່າຍກອງ ກະລູກຢູ່ພີ້ນັ້ນ ກະຢູ່ດີກິນດີຢູ່ ນາງມາທີເວົ້າ ມີການຂໍອັນເຊີນແນວການ. ເອີຍ ມື້ນີ້ໄຟຟ້າປະຊາລາດ ເສນາອຳມາດລາຊະມົນທຽນ ໄດ້ມີຈິດໃຈພ້ອມສຳນຶກຜິດແລ້ວ ຕັ້ງແຕ່ກີ້ເຄີຍຂັບໄສໄລ່ສົ່ງພວກພະອົງນີ້ໜີຈາກຫ້ອງແຫ່ງສະຖານ ບັດນີ້ພວກພະອົງນັ້ນໜີມາແລ້ວ ພະອົງເອີຍ ຝົນທີ່ເຄີຍຕົກ ຄັກຂະໜາດ ເພື່ອຊິມາເຊີນພະບາດເຈົ້າກັບເຂົ້າສູ່ນະຄອນ ຊິວ່າຈັ່ງໃດລະພະເຈົ້າຂ້າ? ໂອ້ຍ ດຽວນີ້ໄປບໍ່ໄດ້ດອກ ມາຢູ່ປ່າພີ້ກະດີລົ້ນຄູ່ສູ່ແນວ ຜົນຜະລາໝາກໄມ້ນານາກະມີມາກ ບໍ່ອຶດຢາກທຸກຊິ້ນ ດີແທ້ຄູ່ສູ່ແນວ ບໍ່ກັບດອກ ວ່າຈັ່ງໃດກະໄດ້ ໄປບໍ່ໄດ້ດອກ. ພະອົງເອີຍ ມັນຂອງມັນຄາແນວໃດ ເພິ່ນວ່າ ໂຕສອງຂອງງາກາມ ໂຕສາມຂອງງາມີ ໂຕສີ່ຂອງງາວ່າ ໂຕຫ້າຂອງງາບົກ ໂຕຫົກຂອງງາແຕ້ ອົງພະເຈົ້າຂ້າຊິຊ່ອຍແກ້ໃຫ້ຄວາຍນັ້ນດ່ວນເດີນ ຊິບໍ່ໄດ້ແດ່ບໍ່ ມື້ນີ້? ມື້ນີ້ຟັງເບິ່ງພຽງສຽງຄົນທັງຫຼາຍຊິມາເຊີນພ້ອມຈິດພ້ອມໃຈກັນ ຄັນບໍ່ເຊື່ອກໍຟັງເບິ່ງ ຜູ້ໃດຊິເຊີນອົງພໍ່ແອດກັບບ້ານກັບເມືອງ ໃຫ້ເວົ້າວ່າໃຊ່ ໃຊ່ ເປັນຈັ່ງໃດພະເຈົ້າຂ້າ? ອັນນີ້ວ່າຄົນຄົນນີ້ ຜູ້ຂ້ານີ້ ຄັນໄດ້ໄລ່ມາແລ້ວ ອອກຈາກບ້ານຈາກເມືອງມາແລ້ວ ກໍບໍ່ຫວັງຊິເຂົ້າຄືນໂຄ້ງສູ່ນະຄອນດອກ. ຂຶ້ນພຽງຕາຂັນສົມມາ ຍົກຂຶ້ນພຽງຄິ້ວ ມືໄຫວ້ຂຶ້ນເໜືອຄິ້ວ ກົ້ມກາບບັງຄົມ ຂໍເຊີນອົງພະສັດທາໃຫ້ຕ່າວຄອງນະຄອນບ້ານ ຢ່າເປັນຫຍັງພະເຈົ້າຂ້າ. ໂອ້ຍ ກັບບໍ່ໄດ້ດອກ ເສນາເອີຍ ພໍ່ພະຍາເອີຍ ກັບບໍ່ໄດ້ດອກ ແມ່ນຂັນຫ້າຂັນ ບໍ່ລົງມາເສຍຄົນໄປຕົນຍັງ ຈອມເຈົ້າພຽງກາເຄີຍສາສອໝູ່ເຈົ້າກອງບໍ່ ສິເນໂນລາດໄວ້ວັນວັນ ຈະບໍ່ທົ່ວດ້ວຍສານ ອາຫັງສັນຕາບໍລິພັນ ມວງເຈສັນໂຕ ຂໍຮຽນເຊີນເສນາອາມາດພີ່ນ້ອງເດີ ຮ່ວມເປັນກັນເທດເດີ ການສະແດງທຳຜູ້ລະ 10 ຜູ້ລະ 20 ຕາມກຳລັງສັດທາເຮົາລະ. ສາທຸ ເຊີນເດີ ພະເວດເອີຍ. ເທດທ້າຍເທດຕາມກຳລັງສັດທາເດີ. ອັນເຊີນເດີ ຂ້ານ້ອຍ ອົງພະເວດເວດສັນດອນກໍໄດ້. ທຳບຸນທ້າຍເທດເດີ. ອັນເຊີນ ທ້າຍກັນ ອັນເຊີນ. ໂອ້ຍ ໄປບໍ່ໄດ້ແລ້ວ ຜູ້ໃຫຍ່ວິນເອີຍ. ພໍ່ໃຫຍ່ວິນ ມີ 10 ບາດ ອາລາດມາ. ອັນເຊີນເດີ ຂ້ານ້ອຍເອີຍ ກໍໄດ້ ທີ່ກໍໄດ້. ເປັນວັນທະມະເຫສີ ແກ່ນເງົາລະພະກະສັດຕາເຈົ້າທັງຫົກ ໃຫ້ລະຊຸມນຸມລະພ້ອມອຸ່ນນອນນ້ອມເປັນອັນໜຶ່ງອັນດຽວກັນ ຢ່າ ນິມົນຍາວເລີຍເດີ ຂ້ານ້ອຍເອີຍ. ດັ່ງວ່າໃນກາລະຍາມນັ້ນ ບັນດິນຕາເທລະເຈົ້າຜູ້ຕົນອົງອາດໃນທຳຈິງສາ ສັນຍາລາພະວະເສ ນິມົນເດີ ອັນເຊີນເດີ. ໂສກເສົ້າ ແລະ ໂສກາ ສາເພລັນທາ ເຈົ້າເມືອງທຸກໝູ່ສາຜູ້ພ້ອມໝູ່ມວນມີທຸກເສນາກະລະແມ່ນບຸນທີ່ເຖິງ ເສດທີ່ກະຖອຍລະກາໄດ້ມາພ້ອມຝູງບົວທະນຸຫານເຖິງອາຈັນ ນາງປາດຳມາພ້ອມຝູງໝູ່ ເຂົາກໍມີໃຈຍິນດີ ບໍ່ໂສກເສົ້າ ອຳເມົາເຕັມດຸງໃນໄພພົງຫິມະວາດ ເນື້ອດອກກະຜູ້ແທ້ຕາຍ ປຶກສາໄວ້ໃບນົນ ດອກໄມ້ມົນມອງດວງ. ອັນເຊີນເດີ ຂ້ານ້ອຍເອີຍ. ປຶກສາກັນບໍ່ໂຍກກັນໜີເວີຍ. ເອົາ ຈັ່ງໃດວ່າໃຈແຕ່ພະເວດກໍໄດ້. ເຈົ້າທີ່ເຈົ້າທາງເອີຍ ພີ່ນ້ອງບ້ານໂຄກທົ່ງດອນດູ ພີ່ນ້ອງເພີສົມລາດໂຊກດີເດີ ເຈົ້າເຂົາເຈົ້າປ່າກໍໄດ້. ເສລະສິປານະຄອນໄທ ໃນເມືອງໃນສູນເປົ່າ. ໂອ້ຍ ຈະແມ່ນສຽງດີແທ້ເນາະ ຂ້ານ້ອຍ. ລາເປົ່າເສຍໄທບ້ານໃນມົນມອງ ເຊີນພະບຸນ ເຊີນເດີ ພະເວດເວດສັນດອນກໍໄດ້. ວ່າລະ ຄືຢູ່ໜີດູແທ້ ເອົາຢູ່ໜີຈະເປັນຫຍັງ? ມັນຊິໃສ່ຄໍພາມບໍ່ ຊູຊົກບໍ່ ມາຄາຖາ. ພໍ່ກໍບໍ່ຄ່ອຍປາກເນາະ. ເສນາໂຍຂັນໄຊໂຍໜີວ່ານີ້ແຫຼະ. ກັບເຂົ້າສູ່ນະຄອນ ພໍ່ໄປເຊີນນະ ພໍ່. ເອີ້ນພະບຸນປອງສາ ປອງຍາມຄັ້ງເກົ່າ ຂໍເຊີນ ຂໍເຊີນເດີ ອົງພະເວດເອີຍ ພວກນາງມັດທີກໍໄດ້ ລະວັງບາລິກຍາສອນ ຂໍເຊີນພະຈຳເຈົ້າ ກາບເຂົ້າສູ່ນະຄອນ. ໂອ້ຍ ບໍ່ທັນຫຼັບດອກ. ເຊີນເດີ. ຂໍເຊີນ ກ່ອນຈະລົງກັນ. ອົງເອີຍ ຢ່າເສຍປາລະຖິ້ມແນ່ ໃນເມືອງໃນສູນເປົ່າ ຢ່າເສຍລາເປົ່າເສຍໄປຍໍຍອງ ອະໄພ ເຊີນພະບຸນປອງສ້າງ ຂອງຮຽງລ້ຽງໄປ ໂປດເມດຕາ ປະຊາທອນ. ຈະເລີນທຳສຽງຄອງ ມື້ອື່ນ ຫຼັບກໍໄດ້. ໂອ້ຍ ພໍ່ພະອົງເອີຍ. ເມື່ອເສນາອາມາດໄດ້ຕາໄປແລ້ວ ບັດນີ້ເອົາຜູ້ ອົງລາຊາພໍ່ພະຍາພະອົງເຈົ້າ ເພິ່ນນັ້ນຕີເຈັບແລ້ວ ຊິອ່ອຍຄືນມັນຍາກ ລາວຊິປາກຊິປາດປ່ຽງຊິຈ່າເວົ້າວ່າຈັ່ງໃດພໍ່ເອີຍ ເວົ້າເບິ່ງກະດາ. ໂອ້ຍ ບຸນ ແຫງຄາເກີບໄປເດ້ລະ. ໄປແລກຈັກແກ້ວ ຢາໄດ້ຈັ່ງໃດພໍ່? ນີ້ ຜູ້ພໍ່ແມ່ນສຽງດີແທ້. ອັນວ່າແນວປາລາບໍ່ເປັນມາແຕ່ຫ້ວຍຫອງ ຫຸ້ມແລະຈ່ອງຜ້ານຸ່ງຖົງໜັງ ທັງກະສັງກະເຊີບຸນຄວາມເກີດເປັນຍິ່ງໄດ້ ຄົນເຮົາຕ້ອງ ຄືກັນກັບມີດເປ້ສຽມບານດອກຄວັນຫັກ ເຫຼັກກະຕັກແທງງົວ ກະແມ່ນຄົນເຮົາທຳໄວ້ ຈິດໃຈນີ້ກະແປງແຕ່ງຕາມສະໄໝ ໃຫ້ຕາວຄືນນັ້ນລະນາ ລູກພໍ່ເອີຍ. ໂອ້ຍ ວ່າສຽງຫວານແທ້ ສົມເດັດ ນອນຜົມ ກັບເມຍບ້ານເມຍເມືອງເຮົາສາເອີຍ. ນີ້ ຈະມາກ່າວແລ້ວ ກະເລີຍຮັບກັນມາລາ ບໍ່ແມ່ນຮັບກັນແລ້ວ ສຽງຄອງສຽງກອງຕີຂຶ້ນ ໂອ້ຍ ໄດ້ແລ້ວ ໄດ້ແລ້ວ ຕີນຳເພິ່ນນະ ສຽງຄອງ ດິນດອກພື້ນແຜ່ນ້ຳ ສຸມສາສາດເສື້ອກະດີຫຼວງ ກູສູ່ຄົນ ກູສູ່ຄົນ ນີ້ໄດ້ຄອງ ໂອ້ ໂອ້ ນ້ອງ ບັດນີ້ພໍຕະບະເກົ່າແລ້ວ ກະເລີຍສັ່ງບອກສາລາໃຫ້ຢູ່ດີເດີ ສັດໝູ່ຄະນະນາງເນື້ອ ສົມມຸດເສືອເນາະ ສິງຊ້າງຄະນະນຳດອກແນວປ່າ ໂອ້ຍ ແນວຢູ່ນີ້ ລ້ວນຜູ້ສູ່ແນວ ເຫັນສະເພີດຫຍ້າບະຂຽວ ກໍຍຸງ ເອົາໄປຂ້າມັນແລ້ວ ດວງປະດັບກະດອກເຕົ້າແກ່ນແກ້ວ ໂອ້ ຄິດຮອດແມ່ ຄິດຮອດ ແປ້ງພັນຕະຊາດ ຝູງມະແລງພູແປ້ວກັນສົມມ່ວນດອກສວນສວນ ຈັນທະລັງຄູຄວນຄວາມຫອມມ່ວນລຳດວນ ກາລະເກດຕ້ອງຊໍຂຶ້ນ ກັນພັງຫົວດອກແປ້ງບານ ມື້ນີ້ຊິໄດ້ກັບສູ່ບ້ານເຂົ້າສູ່ດອກ ຈູມຊາວເມືອງກະແຫ່ແຫນດອກຫຼາຍໂລດ ປະຊາຊົນກະຊວນດອກໄມ້ຮຳ ກຸງໝູ່ຄົນເນາະທຸກທ່ານກະຮີ້ຮ້ອງ. ຮັກສາໄວ້